ມາເບິ່ງທີ່ຂ່າວ ພິທີມອບຮັບຫໍພັກຄູ ແລະ ຮົ້ວອ້ອມຮອບໂຮງຮຽນ ພາຍໃຕ້ໂຄງການຊ່ວຍເຫຼືອນ້ອຍແຕ່ສວຍງາມ ໃຫ້ກັບໂຮງຮຽນມັດທະຍົມຕອນຕົ້ນຂອງຫາດນ້ຳມິດຕະພາບລາວ-ຈີນ. ວັນທີ 30 ກັນຍາ 2025 ບໍລິສັດໄຟຟ້ານ້ຳທາ 1 ລາວຈຳກັດ ໄດ້ຈັດພິທີມອບຮັບໂຄງການຊ່ວຍເຫຼືອສ້າງຫໍພັກຄູ, ຮົ້ວອ້ອມໂຮງຮຽນ ແລະ ອຸປະກອນການຮຽນ ໃຫ້ໂຮງຮຽນມັດທະຍົມຕອນຕົ້ນຫາດນ້ຳມິດຕະພາບລາວ-ຈີນ ເມືອງຜາອຸດົມ ແຂວງບໍ່ແກ້ວ. ໃຫ້ກຽດເຂົ້າຮ່ວມໂດຍທ່ານ ກາງ ມະນີວາງ ເລຂາພັກເມືອງຜາອຸດົມ, ທ່ານ ຫຼິວ ເຫວີຍ ຮອງອຳນວຍການບໍລິສັດໄຟຟ້ານ້ຳທາ 1 ລາວຈຳກັດ, ມີຕາງໜ້າພະແນກສຶກສາເມືອງ ແລະ ຄະນະອຳນວຍການ, ຄູອາຈານ, ນ້ອງນັກຮຽນເຂົ້າຮ່ວມ. ການມອບຮັບໃນຄັ້ງນີ້ປະກອບມີຫໍພັກຄູ, ຮົ້ວອ້ອມ ແລະ ອຸປະກອນການຮຽນ ລວມມູນຄ່າ 25,000 ໂດລາສະຫະລັດ. ທ່ານ ຫຼິວ ເຫວີຍ ຮອງຜູ້ອຳນວຍການບໍລິສັດໄຟຟ້ານ້ຳທາ 1 ລາວຈຳກັດ ໄດ້ກ່າວວ່າ, ຈຸດປະສົງຂອງການຊ່ວຍເຫຼືອໃນຄັ້ງນີ້ ເພື່ອອຳນວຍຄວາມສະດວກໃຫ້ຄູອາຈານທີ່ຢູ່ຫ່າງໄກສອກຫຼີກ ທີ່ໄປມາບໍ່ສະດວກ ໄດ້ມີທີ່ພັກອາໄສ. ໂຄງການນີ້ໄດ້ເລີ່ມສ້າງຕັ້ງແຕ່ປີ 2014 ເຊິ່ງແມ່ນກິດຈະກຳນ້ອຍແຕ່ສວຍງາມ ແລະ ປີນີ້ແມ່ນຄົບຮອບ 10 ປີ. ສ່ວນໂຮງຮຽນມິດຕະພາບລາວ-ຈີນ ໄດ້ເລີ່ມສ້າງຕັ້ງຂຶ້ນໃນປີ 2020 ເປັນໂຄງການຊ່ວຍເຫຼືອຂອງບໍລິສັດຕາຂ່າຍໄຟຟ້າພາກໃຕ້ຈີນ. 我们这个项目呢是2014年开始建设的，我们小而美这个活动呢已经做了有10年了。 ນັບແຕ່ປີ 2020 ເປັນຕົ້ນມາ, ທຸກປີພວກເຮົາໄດ້ຊ່ວຍສ້າງສິ່ງອຳນວຍຄວາມສະດວກຕາມຄວາມຕ້ອງການຕົວຈິງຂອງໂຮງຮຽນ, ເປັນຕົ້ນ ດ້ານວັດຖຸອຸປະກອນການຮຽນການສອນໃຫ້ຄູອາຈານ ແລະ ນ້ອງນັກຮຽນ ເພື່ອເຮັດໃຫ້ຄຸນນະພາບການສຶກສາດີຂຶ້ນ. ປີນີ້ກໍເຊັ່ນດຽວກັນ, ພວກເຮົາໄດ້ສ້າງຫໍພັກຄູ, ການປັບປຸງຮົ້ວອ້ອມໂຮງຮຽນ ແລະ ປ້າຍໂຮງຮຽນ. ໃນອະນາຄົດ, ທາງບໍລິສັດຍັງຈະສືບຕໍ່ພັດທະນາໂຄງການ ແລະ ໃຫ້ການຊ່ວຍເຫຼືອສິ່ງອຳນວຍຄວາມສະດວກ, ຊ່ວຍທາງດ້ານວັດຖຸ ແລະ ອຸປະກອນການຮຽນໃຫ້ໂຮງຮຽນຕໍ່ໄປ. ໂຮງຮຽນມັດທະຍົມຕອນຕົ້ນຫາດໜາມມິດຕະພາບລາວ-ຈີນ ມີຫ້ອງຮຽນທັງໝົດເຈັດຫ້ອງ, ມີຄູອາຈານ 10 ຄົນ, ຍິງສອງຄົນ ແລະ ນັກຮຽນ 217 ຄົນ. ໃນຄັ້ງນີ້ກໍຖືວ່າຈະໄດ້ມອບຮັບອາຄານຫໍພັກຄູອາຈານເນາະ ໜຶ່ງຫຼັງ ສາມຫ້ອງຮຽນ ແລ້ວກໍພ້ອມດ້ວຍຮົ້ວອ້ອມໂຮງຮຽນຈຳນວນໜຶ່ງ ແລ້ວກໍອຸປະກອນການຮຽນການສອນຂອງໂຮງຮຽນມັດທະຍົມຫາດໜາມຂອງພວກເຮົາເນາະ ເພື່ອຄຳນັບຮັບຕ້ອນວັນສຳຄັນຂອງພັກຂອງຊາດ ທີ່ຈະໝູນວຽນມາຮອດ ກໍເປັນຕົ້ນກໍວັນຄູແຫ່ງຊາດ 7 ຕຸລາ ວັນຄູແຫ່ງຊາດ. ຈັ່ງຊັ້ນໃນການມອບຮັບເນາະ ເຂື່ອນໄຟຟ້ານ້ຳທາ 1 ເຮົາ ໂຮງຮຽນເຮົາໄດ້ຮັບການຊ່ວຍເຫຼືອມາໂດຍຕະຫຼອດໄລຍະຜ່ານມາ ເລີ່ມແຕ່ປີ 2020 ຈົນເຖິງປັດຈຸບັນນີ້ເນາະ ກໍມີຫຼາຍສິ່ງຫຼາຍຢ່າງທີ່ທາງເຂື່ອນໄຟຟ້າເຮົາໄດ້ມາຊ່ວຍເຫຼືອໂຮງຮຽນຂອງຂ້າພະເຈົ້າເນາະ ເປັນຕົ້ນກໍແມ່ນອາຄານຮຽນໜຶ່ງຫຼັງເນາະ ແລ້ວກໍຫໍແຕ່ງກິນຂອງນັກຮຽນຫໍພັກ ແລ້ວກໍຫ້ອງອາບນ້ຳບາດານເນາະ ຕິດແສງໂຊລາເຊວ ອື່ນໆ ເປັນຕົ້ນກໍອຸປະກອນການຮຽນການສອນຈຳນວນໜຶ່ງ. ນັ້ນ ທາງຄະນະອຳນວຍການໂຮງຮຽນຂອງພວກເຮົາກໍຖືວ່າຮູ້ສຶກດີໃຈຫຼາຍ. ສະນັ້ນຂໍສະແດງຄວາມຂອບອົກຂອບໃຈມາຍັງບໍລິສັດເຂື່ອນໄຟຟ້ານ້ຳທາ 1 ເນາະ. ທາງໂຮງຮຽນເຮົາຈະໄດ້ພະຍາຍາມປົກປັກຮັກສາ ແລ້ວກໍນຳໃຊ້ໃຫ້ມັນເກີດປະໂຫຍດສູງສຸດເນາະ ໃນການມອບໃນຄັ້ງນີ້. ອີກເທື່ອໜຶ່ງເນາະ ທາງຕໍ່ກັບແຜນການພັດທະນາໂຮງຮຽນຂອງພວກເຮົາ ກໍມີຫຼາຍອັນທີ່ຕ້ອງໄດ້ສືບຕໍ່ໃນຕໍ່ໜ້າເນາະ ເປັນຕົ້ນກໍແມ່ນຈະມີແຜນການສ້າງຫ້ອງການຄູ ແລ້ວຫ້ອງປະຊຸມເນາະ ໜຶ່ງຫຼັງ ແລ້ວກໍຕ້ອງການສ້ອມແປງຫໍພັກນັກຮຽນ ເປັນຕົ້ນແມ່ນຫ້ອງນ້ຳ ແລ້ວກໍບ່ອນຢູ່ອາໄສຂອງນັກຮຽນຫໍພັກ ແລ້ວກໍສາມມາກໍແມ່ນຕ້ອງການສ້າງຫໍສະໝຸດ ຫຼື ຫ້ອງອ່ານເນາະ ໜຶ່ງຫ້ອງ ເພື່ອໃຫ້ວຽກງານການສຶກສາເຮົາກ້າວໄປເນາະ. ຜ່ານມາໂຮງຮຽນຂອງພວກເຮົາໄດ້ຮັບການຊ່ວຍເຫຼືອຈາກບໍລິສັດໄຟຟ້ານ້ຳທາ 1 ລາວຈຳກັດມາໂດຍຕະຫຼອດ ນັບແຕ່ປີ 2020 ເປັນຕົ້ນມາ, ປະກອບມີອາຄານຮຽນ, ຫໍພັກ, ຮົ້ວອ້ອມໂຮງຮຽນ, ເຮືອນຄົວ, ຫ້ອງອາບນ້ຳ, ອຸປະກອນການຮຽນການສອນ ແລະ ອື່ນໆຕື່ມອີກ.